ທ່ານຜູ້ຊົມ, ການສະເຫຼີມສະຫຼອງຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ຈີນ ແລະ ປີມິດຕະພາບລາວ-ຈີນຂອງຊາວຈີນຕ່າງດ້າວໃນລາວ ແມ່ນເພື່ອແນໃສ່ຮັດແໜ້ນຄວາມສາມັກຄີຂອງປະຊາຊົນສອງຊາດລາວ-ຈີນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ 25 ເມສາ 1961 ຫາ 25 ເມສາ 2026 ແລະ ປີມິດຕະພາບລາວ-ຈີນ, ສະພາການຄ້າຊາວຈີນຕ່າງດ້າວປະຈຳລາວ, ສະມາຄົມຈີນນະຄອນຫຼວງວຽງຈັນ, ສະພາການຄ້າຈີນປະຈຳລາວ, ສະມາຄົມຊາວຈີນພົ້ນທະເລ ແລະ ສະມາຄົມນັກສຶກສາລາວຮຽນຈາກ ສປ ຈີນ ເພື່ອພັດທະນາເສດຖະກິດສັງຄົມ ໄດ້ຈັດງານສະເຫຼີມສະຫຼອງໃນວັນທີ 24 ເມສາ 2026 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງ ສປ ຈີນ ປະຈຳລາວ, ມີຕາງໜ້າຈາກພາກລັດ, ບັນດາຕົວແທນຊາວຈີນຕ່າງດ້າວ, ຕົວແທນວິສາຫະກິດຈີນ ແລະ ພາກສ່ວນທີ່ກ່ຽວຂ້ອງ. ການຈັດງານໃນຄັ້ງນີ້ ເພື່ອເປັນການສະເຫຼີມສະຫຼອງວັນຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຈີນ ແລະ ປີມິດຕະພາບລາວ-ຈີນຂອງຊາວຈີນຕ່າງດ້າວ ແລະ ວິສາຫະກິດຈີນໃນລາວ, ເພື່ອແນໃສ່ຮັດແໜ້ນຄວາມສາມັກຄີຂອງປະຊາຊົນສອງຊາດລາວ-ຈີນ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ໃນໂອກາດນີ້, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວວ່າ, 65 ປີຜ່ານມາ, ສາຍພົວພັນມິດຕະພາບຂອງສອງຊາດລາວ-ຈີນ ໄດ້ຮັບການຊຸກຍູ້, ສົ່ງເສີມ ແລະ ຍົກລະດັບຂຶ້ນຢ່າງຕໍ່ເນື່ອງ, ນັບມື້ເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງ. ຜ່ານມາ, ນະຄອນຫຼວງວຽງຈັນ ໄດ້ເສີມຂະຫຍາຍສາຍພົວພັນຮ່ວມມືແບບເພື່ອນມິດຍຸດທະສາດຮອບດ້ານກັບສາທາລະນະລັດປະຊາຊົນຈີນຢ່າງກວ້າງຂວາງ ແລະ ເຂົ້າສູ່ລວງເລິກ, ໂດຍໄດ້ເຊັນສັນຍາຮ່ວມມືກັບ 35 ພາກສ່ວນ ຄື ໜຶ່ງ ນະຄອນຫຼວງປັກກິ່ງ, 13 ແຂວງ, 16 ນະຄອນ ແລະ ສີ່ເມືອງ, ໜຶ່ງເຂດປົກຄອງຕົນເອງ 12 ພັນນາ, ການຄ້າ ແລະ ເສດຖະກິດນະຄອນຫຼວງວຽງຈັນ ມີເຖິງ 6,311 ຫົວໜ່ວຍ ແລະ ມີສອງເຂດເສດຖະກິດພິເສດໃຫຍ່ ຄື ເຂດເສດຖະກິດພິເສດບຶງທາດຫຼວງ ແລະ ເຂດພັດທະນາກວມລວມໄຊເສດຖາ ທີ່ສາມາດສ້າງລາຍຮັບໃຫ້ນະຄອນຫຼວງວຽງຈັນ, ທັງເປັນທ່າແຮງໃນການຜັກດັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງນະຄອນຫຼວງວຽງຈັນ ໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ, ໄດ້ກາຍເປັນຕົວແບບອັນດີງາມໃນການຮ່ວມມືສ້າງໜຶ່ງແລວໜຶ່ງເສັ້ນທາງ. ທ່ານ ເສີນ ເຊຍຊິນ ປະທານສະພາການຄ້າຈີນປະຈຳລາວ ໄດ້ກ່າວວ່າ, ສະພາການຄ້າຈີນປະຈຳລາວ ໄດ້ຍຶດໝັ້ນໃນພາລະກິດຂອງຕົນໃນການຮັບໃຊ້ສະມາຊິກ, ສົ່ງເສີມການຮ່ວມມື ແລະ ສະແຫວງຫາການພັດທະນາຮ່ວມກັນ, ນັບຕັ້ງແຕ່ການສ້າງຕັ້ງ, ເຂົ້າຮ່ວມຢ່າງຕັ້ງໜ້າໃນອຸດົມການມິດຕະພາບລາວ-ຈີນ, ພ້ອມທັງເປັນພະຍານການມີສ່ວນຮ່ວມໃນການພັດທະນາຮ່ວມມືດ້ານເສດຖະກິດການຄ້າລະຫວ່າງລາວ-ຈີນຢ່າງຕັ້ງໜ້າ, ສົ່ງເສີມການດຳເນີນງານທີ່ຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບລະບຽບກົດໝາຍຂອງວິສາຫະກິດຈີນໃນລາວ, ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງລາວໃນດ້ານຕ່າງໆ. ພ້ອມນັ້ນ, ໄດ້ຮ່ວມມືກັບຊຸມຊົນຊາວຈີນຕ່າງດ້າວ ເພື່ອພັດທະນາເສດຖະກິດສັງຄົມ, ເຕົ້າໂຮມຄວາມສາມັກຄີ ແລະ ກຳລັງຂອງຊາວຈີນຕ່າງດ້າວ, ສືບຕໍ່ຊຸກຍູ້ມິດຕະພາບລະຫວ່າງລາວ-ຈີນ. ພ້ອມນັ້ນ, ພາຍໃນງານໄດ້ມີການວາງສະແດງຮູບພາບ ເພື່ອເປັນສື່ກາງໃນການລະນຶກເຖິງສາຍພົວພັນມິດຕະພາບຕະຫຼອດ 65 ປີຜ່ານມາ ແລະ ສະແດງສິລະປະວັດທະນະທຳລາວ-ຈີນອີກດ້ວຍ.